ໃນ EP ທີ່ແລ້ວນີ້ ນຸດເອງໄດ້ສອນກ່ຽວກັບການອະທິບາຍເມນູໃນແພລດຟອມຂອງ BX Trade ໄປແລ້ວ. ທີນີ້ເຮົາຈະມາເລີ່ມສຶກສາຂັ້ນພື້ນຖານຂອງການເທຣດເລີຍ ແລະ ຫົວໃຈຫຼັກກໍຄືແນ່ນອນວ່າເປັນແທ່ງທຽນ. ກ່ອນທີ່ເຮົາຈະໄປເທຣດ ເຮົາຕ້ອງຮູ້ກ່ອນວ່າແທ່ງທຽນແມ່ນຫຍັງ, ພື້ນຖານຂອງແທ່ງທຽນເປັນຈັ່ງໃດ, ຮູບແບບຂອງແທ່ງທຽນມີຫຍັງແດ່ທີ່ເຮົາຄວນຈື່ ແລະ ແທ່ງທຽນສື່ເຖິງຫຍັງ. ຊຶ່ງຄລິບນີ້ເໝາະສຳລັບມືໃໝ່ເນາະ, ໃຜທີ່ຢາກທີ່ຈະເລີ່ມເຂົ້າມາເທຣດ ຫຼື ກຳລັງທີ່ຈະເຂົ້າມາສຶກສາໃນການເທຣດ, ແນະນຳໃຫ້ເຊບຄລິບນີ້ໄວ້ເລີຍ ແລະ ເຮົາໄປຮຽນຮູ້ໄປພ້ອມກັນເລີຍ. ບາງຄັ້ງແທ່ງທຽນກໍເຕືອນເຖິງຄວາມໝັ້ນໃຈ, ບາງຄັ້ງແທ່ງທຽນກໍເຕືອນໃຫ້ລະວັງ ແລະ ບາງຄັ້ງແທ່ງທຽນກໍເຕືອນເຖິງຄວາມລັງເລ. ແລະ ແທ່ງທຽນກໍຄືການເຄື່ອນທີ່ຂອງລາຄາ, ແທ່ງທຽນຈະເຄື່ອນທີ່ຕາມລາຄາເນາະ. ຊຶ່ງໃນການເທຣດແນ່ນອນວ່າເຮົາຈະໃຊ້ແທ່ງທຽນໃນການວິເຄາະກຣາຟເປັນຫຼັກ ແລະ ນອກຈາກນັ້ນເຮົາອາດຈະໃຊ້ເທັກນິກເຂົ້າມາຊ່ວຍໃນການເທຣດ ເພື່ອໃຫ້ເຮົາຕັດສິນໃຈໄດ້ງ່າຍຂຶ້ນເນາະ. ສະນັ້ນແລ້ວ ດຽວເຮົາໄປເລີ່ມຮຽນແທ່ງທຽນທຳອິດກັນເລີຍ. ຊຶ່ງວ່ານຸດຢາກໃຫ້ທຸກຄົນເນາະ ກົດຕິດຕາມຊ່ອງນີ້ໄວ້ເລີຍ ເພາະວ່ານຸດຈະມາສອນເປັນມື້ລະໜຶ່ງແທ່ງທຽນນຳກັນ. ຄົນມາ ດຽວເຮົາຈະມາເວົ້າໃນເລື່ອງຂອງແທ່ງທຽນເນາະ. ສຳລັບແທ່ງທຽນ, ອົງປະກອບຂອງແທ່ງທຽນຫຼັກໆເລີຍ ກໍຈະມີລາຄາສູງສຸດ ແລ້ວກໍຈະມີລາຄາຕ່ຳສຸດ. ລາຄາສູງສຸດເຮົາຈະເບິ່ງຈາກປາຍໄສ້ຂອງແທ່ງທຽນ, ສ່ວນລາຄາຕ່ຳສຸດເຮົາກໍຈະເບິ່ງຈາກປາຍໄສ້ຂອງແທ່ງທຽນດ້ານລຸ່ມເຊັ່ນດຽວກັນ. ແລະ ນອກຈາກນັ້ນກໍຈະມີລາຄາເປີດເນາະ, ສຳລັບແທ່ງທຽນສີຂຽວ ລາຄາເປີດຈະຢູ່ດ້ານລຸ່ມ ແລະ ລາຄາປິດຈະຢູ່ດ້ານເທິງ. ແລະ ບ່ອນນີ້ກໍຄືເນື້ອທຽນເນາະ. ສ່ວນວ່າຕົງແຖວໆແຖບນີ້ ອັນນີ້ເນາະ ເອີ້ນວ່າໄສ້ທຽນນັ້ນເອງ. ແລະ ນີ້ກໍຈະເປັນການເຄື່ອນທີ່ຂອງແທ່ງທຽນສີຂຽວ. ເລີ່ມຈາກໃສ? ເລີ່ມຈາກລາຄາເປີດເນາະ, ເລີ່ມຈາກລາຄາເປີດ ກໍຈະມີແຮງຂາຍຜັກດັນລາຄາລົງມາ. ຫຼັງຈາກນັ້ນ ມີຜູ້ຄົນທີ່ຕ້ອງການຊື້ເລີຍເຮັດໃຫ້ແຮງຊື້ຜັກດັນລາຄາຂຶ້ນຄ່ອນຂ້າງຮຸນແຮງ, ຈຶ່ງເຮັດໃຫ້ເກີດເປັນແທ່ງທຽນສີຂຽວ ແລະ ເຄື່ອນທີ່ໄປ ເຄື່ອນທີ່ໄປ ພໍເຖິງລາຄາໃດລາຄາໜຶ່ງແລ້ວ ລາຄານີ້ ມີຜູ້ຄົນຈຳນວນໜຶ່ງອີກທີ່ຕ້ອງການທີ່ຈະໄປລໍຂາຍໃນລາຄານີ້ ເລີຍເຮັດໃຫ້ລາຄາຫຍໍ້ໂຕກັບລົງມາເລັກນ້ອຍ, ເນື່ອງຈາກວ່າມີຜູ້ຄົນທີ່ຍາດກັນເຂົ້າມາຂາຍ ເຂົ້າມາຊື້ໃນຕະຫຼາດເນາະ, ເລີຍມາປິດຢູ່ໃນລາຄານີ້ ຕົວຢ່າງມາປິດຢູ່ໃນລາຄານີ້. ອັນນີ້ເອີ້ນວ່າຮູບແບບການເຄື່ອນທີ່ຂອງແທ່ງທຽນສີຂຽວ. ແລະ ທີນີ້ເຮົາມາເບິ່ງຮູບແບບການເຄື່ອນທີ່ຂອງແທ່ງທຽນສີແດງ. ສຳລັບການເຄື່ອນທີ່ຂອງແທ່ງທຽນສີແດງກໍຈະມີລາຄາຕ່ຳສຸດຢູ່ປາຍໄສ້ດ້ານລຸ່ມ ແລະ ກໍຈະມີລາຄາສູງສຸດຢູ່ປາຍໄສ້ດ້ານເທິງ. ແລະ ແຕກຕ່າງຈາກແທ່ງທຽນສີຂຽວກໍຄື ແທ່ງທຽນສີແດງຈະມີລາຄາເປີດຢູ່ດ້ານເທິງ ແລະ ຈະມີລາຄາປິດຢູ່ດ້ານລຸ່ມເນາະ. ສ່ວນໂຕນີ້ເອີ້ນວ່າຈະເປັນເນື້ອທຽນ ແລະ ນີ້ກໍຈະເປັນການເຄື່ອນທີ່ຂອງແທ່ງທຽນ. ຕອນທຳອິດເນາະ ຈະເລີ່ມຈາກລາຄາເປີດຢູ່ດ້ານລຸ່ມ. ຕອນແລກມີແຮງຊື້ເຂົ້າມາ ເລີຍເຮັດໃຫ້ແທ່ງທຽນເຄື່ອນທີ່ຂຶ້ນ, ແຕ່ພໍໆໄປປະມານໃດປະມານໜຶ່ງ ມີຜູ້ຄົນທີ່ຕ້ອງການເຂົ້າມາຂາຍໃນຕະຫຼາດຫຼາຍ ເລີຍເຮັດໃຫ້ມີແຮງຂາຍກົດໂຕລົງມາ ແລະ ເຮັດໃຫ້ເປັນແທ່ງທຽນສີແດງເນາະ. ຫຼັງຈາກລົງມາພໍເຖິງລາຄານີ້ປຶບ ກໍຍັງມີຜູ້ຄົນຈຳນວນໜຶ່ງທີ່ຕ້ອງການຊື້ ເລີຍເຮັດໃຫ້ລາຄາມັນດຶງກັບຂຶ້ນໄປເນາະ ເນື່ອງຈາກວ່າມີແຮງຊື້ເຂົ້າມາ ແລະ ບັງເອີນຢູ່ໆມາປິດຢູ່ບ່ອນນີ້. ເປັນຫຍັງຈຶ່ງມາປິດຢູ່ບ່ອນນີ້ ແລະ ເປັນຫຍັງຈຶ່ງມາເປີດຢູ່ບ່ອນນີ້? ເພາະວ່າໃນຕະຫຼາດກໍຈະມີຫຼາຍທາມເຟຣມເນາະ, ກໍຄືໂຕທີ່ເຮົາເທຣດຢູ່ BX Trade ກໍຈະມີເປັນຕະຫຼາດໃນທາມເຟຣມຂອງ 30 ວິນາທີ. ແນ່ນອນວ່າແທ່ງທຽນ ໜຶ່ງແທ່ງທຽນຈະເທົ່າກັບ 30 ວິນາທີ ແລະ ຖ້າຫາກວ່າເວລາໝົດ 30 ວິປຶບ ແທ່ງທຽນກໍຈະປ່ຽນເປັນແທ່ງໃໝ່ທັນທີ. ແລະ ນອກຈາກນັ້ນເນາະ ກະບໍ່ໄດ້ມີແຕ່ 30 ວິນາທີເດີ, ສຳລັບທາມເຟຣມກໍຈະມີ 1 ນາທີ 5 ນາທີ 10 ນາທີ 15 ນາທີ 1 ຊົ່ວໂມງ 1 ມື້ 1 ອາທິດ 1 ເດືອນ ອີ່ຫຍັງກໍວ່າກັນໄປເນາະ. ຊຶ່ງການເທຣດມັນກໍມີຫຼາກຫຼາຍຮູບແບບ. ສະນັ້ນແລ້ວນີ້ກໍຈະເປັນພື້ນຖານຂອງແທ່ງທຽນຫຼັກໆເລີຍເນາະ, ກໍຄືສ່ວນປະກອບຂອງແທ່ງທຽນ ແລ້ວກໍການເຄື່ອນທີ່ຂອງແທ່ງທຽນ. ທີນີ້ນຸດເອງຈະພາທຸກຄົນມາເບິ່ງເນາະ, ມາເບິ່ງວ່າແທ່ງທຽນນີ້ບອກຫຍັງກັບເຮົາ. ຕົວຢ່າງເນາະ, ກໍຄືແທ່ງທຽນສີຂຽວຈະແທນໃຫ້ກັບແຮງຊື້, ແທ່ງທຽນສີແດງຈະແທນໃຫ້ກັບແຮງຂາຍ. ແທ່ງທຽນເນາະ ບາງຄັ້ງກະອາດຈະບອກເຖິງຄວາມໝັ້ນໃຈໃນລາຄາ, ບາງຄັ້ງກະອາດຈະບອກເຖິງໃຫ້ເຮົາລະວັງ ແລະ ບາງຄັ້ງກະອາດຈະບອກເຖິງຄວາມລັງເລໃນຕະຫຼາດ. ຊຶ່ງແທ່ງທຽນນີ້ນຸດເອງມອງວ່າເປັນໂຕໜຶ່ງທີ່ຄ່ອນຂ້າງຈະສຳຄັນໃນການເທຣດເລີຍ, ເອີ້ນວ່າແທບຈະເປັນຫົວໃຈຫຼັກເລີຍເນາະ. ຕົວຢ່າງວ່າສຳລັບແທ່ງທຽນສີຂຽວເນາະ, ຖ້າຫາກວ່າເຮົາພົບເຫັນແທ່ງທຽນສີຂຽວທີ່ປິດຕັນເຕັມແທ່ງແບບນີ້ ໂດຍທີ່ບໍ່ມີໄສ້ທຽນເລີຍ, ບົ່ງບອກເຖິງຜູ້ຄົນທີ່ເຂົ້າມາຊື້ໃນຕະຫຼາດເລື້ອຍໆເນາະ, ມີຄົນເຂົ້າມາຊື້ໃນຕະຫຼາດແບບຕໍ່ເນື່ອງ ເລີຍເຮັດໃຫ້ມີແຮງຊື້ຫຼາຍ ຫຼື ເອີ້ນວ່າມີແຮງຊື້ທີ່ແຂງແຮງແບບທີ່ບໍ່ລັງເລເນາະ, ຊຶ່ງເປັນສັນຍານບອກເຖິງຕະຫຼາດເທຣນຂາຂຶ້ນແບບແຂງແຮງ. ຕໍ່ມາແທ່ງທຽນສີແດງ, ຖ້າຫາກວ່າເຮົາພົບເຫັນແທ່ງທຽນສີແດງທີ່ປິດຕັນແບບນີ້ໂດຍທີ່ບໍ່ມີໄສ້ທຽນເລີຍ, ບົ່ງບອກເຖິງມີຜູ້ຄົນທີ່ເຂົ້າມາຂາຍໃນຕະຫຼາດເປັນຈຳນວນຫຼາຍ ແລ້ວກະເຂົ້າມາຂາຍແບບຕໍ່ເນື່ອງ, ຊຶ່ງບອກເຖິງແຮງຂາຍທີ່ແຂງແຮງ ແລະ ເປັນສັນຍານບົ່ງບອກເຖິງຕະຫຼາດເທຣນຂາລົງແບບແຂງແຮງນັ້ນເອງເນາະ. ແລ້ວຖ້າຫາກວ່າໃຜຢາກທີ່ຈະຮຽນໃນ EP ຕໍ່ໄປ ສາມາດກົດຕິດຕາມໃນຊ່ອງນີ້ໄວ້ໄດ້ເລີຍ ຫຼື ຢາກທີ່ຈະຮຽນແບບຄົບຈົບສຳລັບພື້ນຖານການເທຣດ ສາມາດເຂົ້າມາຮຽນ ເຂົ້າມາສຶກສາກັບນຸດໃນກຸ່ມໄດ້ເລີຍ. ສຳລັບໃຜທີ່ມັກຄລິບວິດີໂອແບບນີ້ ກໍຝາກຕິດຕາມຜົນງານຂອງນຸດເອງແດ່ເດີ້. ແລ້ວເຈີກັນໃນ EP ຕໍ່ໄປ.